ຮັລໂຫຼ ສະບາຍດີ ສະບາຍດີທຸກຄົນ ມາພົບກັບນີນາ. ມື້ນີ້ມາຄົນດຽວເນາະ ເນື່ອງຈາກວ່ານ້ອງສາວຫັ້ນນະ ໄດ້ໄປທຳງານແລ້ວ ໄປເຮັດວຽກແລ້ວເນາະ. ຫຼັງຈາກທີ່ວ່າກັບມາແຕ່ກຸງເທບ ມາຮອດພີ້ກໍໄປເຮັດວຽກເປັນພາດທາມ ເຮັດຢູ່ໂຮງແຮມເນາະ ກໍເປັນທີ່ທຳງານເກົ່າທີ່ເພິ່ນເຄີຍເຮັດຫັ້ນແຫຼະ ເຮັດພາດທາມອາທິດໜຶ່ງກໍພັກຢູ່ສອງມື້. ເພາະສະນັ້ນກະນີນາກັບແມ່ຢູ່ເຮືອນສອງຄົນຄືເກົ່າຄືເດີມເນາະ ເພາະວ່ານີນາບໍ່ໄດ້ໄປທຳງານເນາະທຸກຄົນເນາະ ຢູ່ນຳແມ່. ນ້ອງຊາຍ ນ້ອງສາວກໍໄປທຳງານໝົດແລ້ວ. ທີ່ຈິງຫັ້ນນະ ນີນາກໍຊວນນ້ອງສາວມາເຮັດອັນຄລິບເຮັດຫຍັງນີ້ນຳນະ ແຕ່ວ່າເພິ່ນວ່າຍັງຢາກໄປເຮັດວຽກຢູ່ ຢາກໄປທຳງານຢູ່ຫັ້ນນະ ກໍເລີຍວ່າໄປທຳງານກ່ອນ ຖ້າວ່າທ້າຍເດືອນ ຖ້າໄດ້ເງິນຈັກເລັກຈັກນ້ອຍແດ່ລະວ່າຊິກັບບ້ານ ກັບໄປຫາພໍ່ຢູ່ບ້ານເນາະ. ຊ່ວງນີ້ກະນ້ອງໄປເຮັດວຽກແລ້ວ ບັດນີ້ກະນີນາເນາະ ຊິໄດ້ມາເຂົ້າກ້ອງຄົນດຽວຄືເກົ່າ ກະຊິພະຍາຍາມ ຄັນຖ້ານ້ອງສາວວ່າງກະຊິມາອັບເດດໃຫ້ເບິ່ງນຳກັນເນາະທຸກຄົນເນາະ. ຕອນນີ້ກະຢູ່ຫ້ອງນຳແມ່ສອງຄົນ.